ອນນີ້ເຮົາກຳລັງຊິພາໄປເລາະຕະຫຼາດສາມັກຄີໄຊເນາະ. ເສັ້ນທາງນີ້ກະເພິ່ນກຳລັງສ້ອມແປງໃໝ່ຫັ້ນນະ. ເສັ້ນທາງນີ້ນັ້ນ ເພິ່ນເອີ້ນວ່າເສັ້ນທາງລ່ຽງເມືອງ ຄືວ່າອອກມາຈາກຕົວເມືອງໜ້ອຍໜຶ່ງ ຫຼືວ່າເປັນເສັ້ນທາງທີ່ເຮົາຊິລົງໄປທາງໃຕ້ ລົງໄປປາກເຊ ສາລະວັນນີ້ແຫຼະ. ຕອນນີ້ເຮົາກໍມາຮອດຕະຫຼາດແລ້ວ ຈອດລົດຢູ່ຂ້າງທາງ ແລ້ວກໍຂ້າມທາງໄປ. ໂອ້ຍ ຄັກອີ່ຫຼີ ເຮົາເຫັນຫຼາຍອັນແລ້ວ. ເຮົາຊິພາມາເລາະເບິ່ງຕະຫຼາດ ອັນນີ້ຫັ້ນ ເອີ້ນວ່າເປັນຕະຫຼາດແລງກໍໄດ້ເນາະ ເພາະວ່າເພິ່ນຊິເປີດຊ່ວງແລງຫຼາຍກວ່າ. ແຕ່ເຮົາກໍຍັງບໍ່ຮູ້ວ່າຊິຫຍັງກິນຕອນແລງນີ້ ກໍມາເລາະເບິ່ງກ່ອນ. ຕອນນີ້ກໍ 3 ໂມງ 3 ໂມງ 47 ນາທີ. ມີປາສົດ. ເອົາລະຄຳນາງ ເອົາຈັກກົກນາງ. ຍັງອ່ອນ ຍັງອ່ອນ. ກ້ອນເທົ່າໃດເກາະ? ກ່ອງລະພັນ. ກ້ອນລະພັນ. ກ້ອນໜຶ່ງ 5 ບາດ. ພັນໜຶ່ງ. ເອົາສີ່ກ້ອນ. ເອົາອຸ່ນໆ ນີ້ບໍ່ເຮົາ? ອຸ່ນໆ ໝົດນະ. ໃຫ້ເບິ່ງເລີຍ. ກ້ອນໜຶ່ງ. ເຂົ້າຈີ່ຫວານກໍແຊບເດ້ເອື້ອຍ. ເຂົ້າຈີ່ຫວານກໍໄດ້. ແລະເບິ່ງຊ້ອນໃນເຂົ້າຈີ່ຫວານກໍແຊບເດ້. ແຊບເດ້. ໃຫ້ຊີມເອື້ອຍ. ແຈ່ວສຸກີ້ ຂົ້ວໝີ່ກໍມີ. ໃຫ້ລູກຄົງເທົ່າໃດເບາະ? 60 ພັນເລີຍ. ຈັກໜ່ວຍນະ? ເຈັດໜ່ວຍ. ໄຂ່ລູກ ບໍ່ແມ່ນໄຂ່ຈ້າງຮັງ. ຮະ? ໄຂ່ຈ້າງຮັງ. ໄຂ່ລູກ ໄຂ່ລູກ ເປັນລູກ. ເອົາຖົງດຽວ. ເອົາຖົງໜຶ່ງ. ອັນນີ້ໄຂ່ຫ່ານ. ໄຂ່ນົກກະທາ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ຈະແພງນະກະປຸກ. ຊີ້ນແຫ້ງ ຊີ້ນງົວບໍ? ໂອ້ ແຕ່ແຊບເນາະ. ອັນນີ້ປອດ ເງືອກ ປອດ ເງືອກ. ແມງຈີລໍ ຫຼືວ່າຈີໂປ່ມບໍ ພາສາໄທເຮົາ? ນ້ຳຢານາງເພິ່ນກະຄັນລ້ຽງແລ້ວ ສຳເລັດຮູບ. ຕ້ອງ 5,000. ນີ້ ຍ້ອນບວບ ນີ້ ທຳໄມກໍຈີລໍ ສະອອນເດ້. ຂາຍໂລແນວໃດ? 150,000. ໂລລະ 150,000. ຕົວນີ້ກໍຊິເປັນແບບຄົວແລ້ວ. ເອົາບໍ່ແມ່ ເຈົ້ານີ້ບໍ່ມັກບໍ່? ຂາຍເທົ່າໃດອັນນີ້? 20,000. 20,000 ບໍ? 50 ນີ້. ໂອ້ ສາມກ່ອງ 50. ເຫັດປວກຫຍັງເກາະ? ເຫັດປວກ ເຫັດປວກຈິກ ເຫັດປວກຈິກ. ໂອ້ ຍັງເປັນໆຢູ່ເລີຍ. ປານາງ ຊື້ປານ້ຳຂອງບໍ່? ມັນບໍ່ໜາ. ຄົນຫຼາຍ. ປານ້ຳຂອງ ປາຫຍັງອັນນີ້ແມ່? ປາເຄິງ ປາກົດ ປາກົດ. ເງິນກໍຢູ່ໃນປຶ້ມນີ້. ໂລເທົ່າໃດແມ່? ໂລ 20 ເອົາເຄິ່ງໂລ. ອັນນີ້ເທົ່າໃດກໍ? ເຄິ່ງໂລ 10 ພັນ. ໂລ 25. ຍອດຫຍັງ? ຍອດໝາກບວບປອດສານພິດແຫຼະ. ອັນນີ້ສອງມັດສາມບໍ່? ຊິໄດ້ຊິອ່ອມບໍ່? ຊິອ່ອມ ມັນປອດສານພິດ. ຜັກປອດສານພິດເດີພີ່ນ້ອງ. ເຫັນແລ້ວ ມື້ໜຶ່ງໂລດແຫຼະ. ເອົາອີກແມ່. ຊີ້ນຫຍັງເກາະ? ຊີ້ນງົວ. ຊີ້ນງົວ. ຂາຍແນວໃດອັນນີ້? ໂລ 25. ໂລ ປີ້ງກິນບໍ່? ໂລ 25. ແຈ່ວນະ ໂລໜຶ່ງ. ເຈົ້າເຮັດແປກແທ້ດຽວນີ້ເນາະ ແຕ່ເກົ່າບໍ່ໄດ້ມີແນວນີ້. ເອີ ເພິ່ນມາແຕ່ວຽງຈັນ. ບໍ່ ເຮັດຢູ່ວຽງພຸ້ນບໍ່ ຫຼືເຮັດ ມາແຕ່ວຽງຈັນ ລະມາຍ້າຍເຮັດຢູ່ສະຫວັນ. ຢູ່ບ່ອນໃດຫັ້ນ ສະຫວັນນະ? ຢູ່ບ້ານໜອງເດີນ. ເອີ ໂຮງງານລູກຊີ້ນຢູ່ບ້ານໜອງເດີນ. ໂດຍ ເພາະວ່າ ນ້ຳຈິ້ມບໍ່ຊື້ຊ່ອຍບໍ່? ຂອງ 5000. ໃຈເດີ. ໃຈ. ຫວານ. ເພິ່ນຊິຊື້ເຂົ້າກ່ຳ. ເຂົ້າກ່ຳບ້ານເຮົາ ຄັນເຂົ້າໄທຫັ້ນແຂງໆ. ມັນດຳແຮງອີ່ຫຼີ. ອັນນີ້ເຂົ້າກ່ຳມັນອະໄດ ເຂົ້າກ່ຳເອງ. ເອົາ 5 ໂລຊະເລີຍ. ເອົາ 5 ໂລບໍ່? ເອີ ເອົາ 5 ໂລ. ບໍ່ຫຼຸດບໍ່ລາຄາ? ເຮົາຊິຕື່ມໃຫ້ໄປເອື້ອຍໄດ້ໜ້ອຍດຽວ. ເຮົາກະ ຄັນເຂົາໄກໜ້ອຍເຮົາມານະ ແມ່ນ ຂາຍໂລ 13 12 ໄປ. ໂລ 75 ພັນ ປະມານ 300 ກວ່າບາດ. ຂຽດເດ້ ໄປ ຊື້ໄດ້ບໍ່? ຊື້ຂອງກິນແລ້ວກະພາກັນເມືອບັດນີ້ ເມືອໄດ້ຂ້າມທາງອີກ. ກອງບັນຊາການທະຫານແຂວງສະຫວັນນະເຂດ. ອັນນີ້ບໍ່ ເອີ ອັນນີ້ບໍ່ແມ່ອີ່ເມມາ? ເອີ ແມ່ອີ່ເມມານອນນີ້ແຫຼະ ບົນປະຕູຂົມຫັ້ນເດ. ເຂົາອັດທະຍາໄສດີເດ້ ແຖວບ້ານ. ເສັ້ນໃນເມືອງນີ້ກໍຊິເປັນເສັ້ນທາງໜຶ່ງທີ່ລົດຫຼາຍເນາະ ການຈະລາຈອນກໍຢາກຕິດຂັດໜ້ອຍໜຶ່ງ. ໄຟແດງພໍດີເລີຍ. ຢູ່ເສັ້ນໃນເມືອງເຮົານີ້ຊິມີໄຟແດງຢູ່ຈຸດໜຶ່ງເນາະ.